ຊ່ວງນີ້ວຽກງານຊ່າງໜຸ່ມກໍມີແຕ່ງານທາສີເດີທຸກຄົນເອີຍ ມີແຕ່ງານເກັບເນາະ ສ່ວນວ່າງານເຮັດນອກເຮັດນ້ຳກໍຍັງເດີທຸກຄົນເດີ. ນີ້ເມຍຂ້ອຍເນາະ ມື້ວານນີ້ເປັນມືປືນ ມື້ນີ້ເປັນມືແປງທຸກຄົນເອີຍ. ນີ້ ມາທາສອກທາສີເນາະ ພຸ້ນ ສ່ວນຂ້ອຍກໍເລະຕຸ່ມເປະທຸກຄົນເອີຍ. ຊ່າງໜຸ່ມກໍເຮັດເປັນເດີທຸກຄົນ ທາສອກທາສີເຮັດໄດ້ໝົດເນາະ. ເພື່ອຂ້ອຍຊິກ້າວມາເປັນຊ່າງນີ້ ຂ້ອຍຜ່ານມາໝົດແຫຼະທຸກຄົນເອີຍ. ເຮັດວຽກເຮັດງານກະ ບໍ່ວ່າຊິຕັດຖອກຕັດທໍ່ໃຫ້ໝູ່ໃຫ້ເພື່ອນ ຫຼືວ່າຫຼັງຈາກເຂົາເດີນແລ້ວ ຂ້ອຍກະ ອັນນັ້ນ ພັນຫຼອກພັນແລັບເນາະ. ຂ້ອຍເຮັດມາຫຼາຍທຸກຄົນເອີຍ ເພື່ອຂ້ອຍຊິກ້າວມາເປັນຊ່າງນີ້ກະ ນີ້ແຫຼະ ວຽກງານຂອງຊ່າງໜຸ່ມກະ ຊັ້ນສາມເນາະ. ນີ້ງານທາສີ ຊັ້ນສາມ ແລ້ວກະຊັ້ນຫ້າເນາະ ຊັ້ນເຈັດ ຊ່າງໜຸ່ມເຮັດ ໄລ່ເຮັດເລີຍກັບເມຍສອງຄົນມື້ນີ້. ນີ້ທຸກຄົນເອີຍ ແຕ່ຫ້ອງ 13 ຈົນຮອດຫ້ອງ 20 ເນາະ ງານຂອງຊ່າງໜຸ່ມນີ້ແຫຼະ ເປີດປະຕິບັດການເອງເລີຍມື້ນີ້. ໂອ້ ເຮັດວຽກເຮັດງານຂະໜາດເລີຍທຸກຄົນເອີຍ. ວຽກງານການສ້າງຊ່າງໜຸ່ມກໍໄຄແດ່ ມີແຕ່ງານເກັບທຸກຄົນເອີຍ. ເຮັດມື້ໜຶ່ງກໍໄດ້ຢູ່ດອກ ສອງຊັ້ນສາມຊັ້ນເນາະ. ຄັກນະ ເຮັດວຽກເຮັດງານສອງຄົນຜົວເມຍ ເມື່ອຍກໍພັກທຸກຄົນ. ສຽງຊ່າງໜຸ່ມກໍຊິບໍ່ຊັດເຈນແດ່ເດີທຸກຄົນເດີ ກໍຂໍອະນຸຍາດບາດຄຳເນາະ ເພາະວ່າຊ່າງໜຸ່ມບໍ່ສະບາຍມາແລ້ວສອງມື້ ບໍ່ເຫັນ ບໍ່ຄ່ອຍຊິໄດ້ພາກສອກພາກສຽງແດ່ເນາະ ຊິເອົາສຽງຈິງເລີຍລົງເລີຍເນາະ. ອັນນີ້ກໍມາພາກ ເພາະວ່າກໍໄຄໆແດ່ແຫຼະທຸກຄົນ. ນີ້ແຫຼະ ຂ້ອຍທາສີແລ້ວກໍຍິງຊິລິໂຄນ ຊິລິໂຄນໄປນຳທຸກຄົນເອີຍ ເກັບລາຍລະອຽດໄປ. ທາສີແຫ້ງແລ້ວຈັ່ງຊິມາພົ່ນສັນຍະລັກ ຫຼືວ່າພົ່ນລູກສອນທຸກຄົນ. ມື້ນີ້ບອກເລີຍວ່າເລະຕຸ່ມເປະແນ່ນອນທຸກຄົນເອີຍ. ນີ້ ສີທາຊ່າງ ແມ່ນຊ່າງທາສີພີ່ນ້ອງ. ໂອ້ຍເນາະ ແຕ່ກ່ອນຊ່າງໜຸ່ມແຮ່ງຊິເກືອກເລີຍທຸກຄົນ ແບບວ່າຊິສ່ອງຊິແນມນຳເນາະ ແບບວ່າເຮົາທາຈຸດໝ່ອງໃດບໍ່ຖືກກໍສ່ອງແນມນຳ ແລ້ວກະອຽວໂຕໄປນຳເນາະ. ດຽວນີ້ຄະແນມີວິທີເທັກນິກແດ່ແຫຼະເນາະ ມີແຕ່ເອົາມືສອດທາໄປ ໝ່ອງໃດບໍ່ຖືກກໍຢື້ທາໃສ່ເນາະ. ກໍຊິປະມານນີ້ແຫຼະທຸກຄົນເອີຍ ມື້ນີ້ກະ